ຄຸກະສອບກະແສບທີ່ວ່າເຮົາເອົາໄປ ເອົາອອກມາເບິດບໍ່? ເອີ ລຽນດີໆ ດຽວຄຸກນ້ຳ ຄຸກນ້ຳນີ້ຟັງກ່ອນ. ມີແຕ່ວ່າຊິງຫັ້ນບໍ່ເຕັງແລ້ວຊິງ. ເບິ່ງຕົວນີ້ຫັ້ນ. ຕົວໃດມັນເບົາກໍຊ້ອນໃສ່ກັນ. ເບິ່ງຕົວທີ່ມ້ຽນ. ເອົານີ້ ທຸກໃຈອ້າຍ ເອົາຕຸກນ້ຳ ເອົາຕຸກນ້ຳມາກ່ອນ ຕຸກນ້ຳມາກ່ອນ ຂອງພໍ່ເຖົ້າເດີ ເອົາໄວ້ເທິງນີ້ນະ ຢ່າງເທຂອງພໍ່ເຖົ້າ. ເອົາໄວ້ແກັບນີ້ກໍໄດ້. ເອີ ເບິ່ງຄົນຢ່າຟ້າວຂຶ້ນ. ອັນນັ້ນຕາແສງ ນະ ເຂົ້າໃຈນີ້ແມ່. ໂອ້ ພາສາຫວຽດ. ເອົາຂຶ້ນນຳຫຼັງ ເອົາມາພີ່ຕຸກ ຈັກໜ້ອຍມັນແຕກ. ເອົາໄວ້ທາງເຈົ້ານະນະ. ເອີ ຄົນມ້ຽນເຄື່ອງກ່ອນ ຈັ່ງຂຶ້ນ. ເອົາຕົວນີ້ຢຽບກໍໄດ້. ນ້ຳມັນທອກກິນກໍໄດ້ນະ ນ້ຳຫັ້ນ ຈະກິນກໍອິ້ວໃໝ່. ຂ້ອຍວ່າຄັນມີທອກຖິ້ມກໍໄດ້. ໄວ້ຢູ່ເທິງພີ້ ເອົາໄວ້ຢູ່ເທິງພີ້ເດີ ນີ້ໆ ມາເຕັງໄວ້ຢູ່ພີ້. ເອີ ຂີ່ຢາກຊາດເດ້ ຄັນລົດໜັກ. ຄັນລົດເບົາກໍໄວ້ແດ່ແຫຼະ. ຄັນລົດເບົາໄວ້ແດ່ໄດ໋ ລົດໜັກກໍຢາກຊາດໄດ໋. ໜັກຫຍັງ ໜັກນ້ຳ. ອອກແຕ່ກ່ອນຫັ້ນ ອອກຫັ້ນກ່ອນ. ເອີ ຕ້ອງໃສ່ ມີແຕ່ເລກ 2 ກັບເລກ 3. ເສື້ອເດີ ຈັກໜ້ອຍລົງນະຫັ້ນ. ຈັກໜ້ອຍລືມ. ບໍ່ ຕົວນີ້ກະສອບອັນນັ້ນ ກະສອບລາວຕົວນີ້. ມາເຄື່ອງພວກເຈົ້າກໍເອົາຂຶ້ນກ່ອນ. ໃຫ້ເຂົາເອົາເຄື່ອງອັນນີ້. ບໍ່ ຕົວນີ້ອີສົມມັນຊິໄວ້ເທິງລົດມັນ ຢ້ານຂອງເຂົາຊິແຕກ. ເອົາ ລະບົບໄຟກະຊຽງເວີຍ. ເອົາລະແມ່ ຂອງແມ່ຈານສາກະເບືອຫັ້ນ ຈັກໜ້ອຍລົງ ລົງ. ຫາຕົວໃໝ່ໄປໄດ້ບໍ່? ເອີ ເອົາຕົວໃໝ່ກໍໄດ້ ປານນີ້ແຫຼະ. ປານນີ້ແຫຼະ. ບໍ່ອຶດຢູ່ດອກສາກະເບືອ. ສາກະເບືອເຈົ້າຢູ່ພຸ້ນບໍ່ມີ ເຈົ້າຊິຕຳແຈ່ວແລ້ວນະ. ສາກະເບືອບໍ່ມີ. ຮະ? ເອົາມາ ສາກຂ້ອຍນີ້. ຊິອຶດອີຫຍັງ? ບໍ່ ຕົວນີ້ມັນຂອງແທ້ຕັ້ງແຕ່ເດີມ ແຕ່ມືເກັບກາເຟໃຫ້ມັນມີຄວາມໝາຍມັນ. ເອົາໄວ້ ເອົາອອກບໍ່ໄດ້. ເອົານ້ຳໃສ່ກະຊາໃຫ້ແມ່ກ່ອນ. ຍົກສຽມເອົາຂຶ້ນແລ້ວບໍ່? ວ່າແມ່ນີ້ເຂົາບໍ່ເອົາແມ່ນຫຍັງ. ໂອ້ ເອົາກະຕຸກນີ້ເນາະ ມັນຊິແປກ. ງົວເຈົ້າບໍ່? ແມ່ນ. ແລ້ວວ່າຈະຢາກນັ່ງຕົວນີ້. ເຫັນບໍ່ ກະຕ່າຕົວນັ້ນມັນວ່າງ ເອົາໄປຖິ້ມໃສ່ກະຕ່າກະຕຸກຫັ້ນ. ເຄື່ອງ ຍັງເຄື່ອງໃນນີ້ເດ້. ຂ້ອຍຊິອຸ້ມນຳຕົວນີ້ ເພາະວ່າ ໄປອຸ້ມເອົາກໍໄດ້. ຄອບຄົວໜຶ່ງເຕີບໜຶ່ງ. ຍັງອີກຄອບຄົວໜຶ່ງເນາະ. ຍັງອີກ ຍັງອີກ. ລົດຕູ້ຍັງບໍ່ຫັນຮັບ ຊິຂຶ້ນມາ ລົດຕູ້ຍັງບໍ່ຫັນຮັບ. ຕະໄດໂຕວັງໜຶ່ງຫັ້ນ ລົດຕອກໆ ເຕັມແລ້ວ ພວກອັນນັ້ນ. ເອີ ຄັນເຮົາຢູ່ເຫິງກໍແຮ່ງຊິຫຼາຍກວ່ານີ້. ເອົາໃສ່ເລີຍເດ້. ມາບັດນີ້ ມັດສ່ວນນັ້ນສ່ວນນີ້ກໍເອົາຄູນກັນຂຶ້ນ ແລ້ວກໍເຕັງໂລດ. ນິ່ງລົງ. ໄດ້ຢູ່ດອກ ໄດ້ຢູ່ດອກ. ເອີ ບໍ່ເປັນຫຍັງດອກ ລົງບົດດຽວ. ຕົວໃດມັນເບົາ ເຮົາກໍອຸ້ມເອົາກໍໄດ້. ຂ້ອຍບໍ່ຈື່ເດ້. ຕົວນີ້ບໍ່ໄດ້. ຂ້ອຍມັນຫຼາຍ. ເອີ ຈະອຸ້ມເອົາ ຕົວໃດອັນມັນຊິແຕກອີຫຍັງຫາ. ແມ່ແຕ๋ວບໍ່ ວ່າຄັນຊ່າງຊ່ອຍຫັ້ນນະ ຂໍວັນ 200,000 ບໍ່ ກັບພໍ່ເຖົ້າຫວາ? ເອີ ຂ້ອຍວ່ານຳພໍ່ເຖົ້າ ອັນພໍ່ໄດ້ໃຫ້ວ່າ ເພິ່ນ ເອີ ຜູ້ໃດ? ພວກເມືອຫັ້ນບໍ່? ເອີ ອໍ ບໍ່ວ່າດອກ. ກໍວ່າຊິ ເພາະຢູ່ບ້ານຫັ້ນເຂົາໃຫ້ 150,000 ເບິດ ເປັນທາງເປັນຫຍັງຫັ້ນນະ. ເອີ ກໍເລີຍວ່າຢາກຂໍສ່ຳນັ້ນ ຊ່ອຍກັນນີ້ແຫຼະ. ເອີ ມັນບໍ່ສະດວກ ເຮົາມານອນພຸ້ນແລ້ວຄ່ອຍທ່ຽວເອົາກໍໄດ້. ເບິດແລ້ວບໍ່? ເບິ່ງຄັກໆເດ້ ຈັກໜ້ອຍວ່າລົງຄຽງໆອີກເດ້. ແມ່ປິກເດ້ ກະທົງເງິນເດ້ ເພາະວ່າລາວມັກລືມ. ແມ່ປິກເດີ ນີ້ກະຕຸກນີ້ ຄັນຢ້ານມັນເຫ່ຍ ເພາະວ່າມັນເຕັ້ນຫັ້ນກະອຸ້ມເອົາ ເພາະວ່າມັນເຕັ້ນເດ້. ເອີ ກະອຸ້ມເອົາ ແລ້ວເຮົາຖືຈັ່ງຊີ້ກະໄດ້. ເຕັ້ນເລີຍເວີຍ. ກະຕ່າເຮົາກະຖືເອົາກະໄດ້ ບໍ່ ກະທົງໂຕເບົາເຮົາອຸ້ມເອົາກະໄດ້ ບໍ່ ກະຕຸກ ກະຕຸກຫັ້ນຈັກໜ້ອຍກ່ອນກະໄດ້ ຈັກໜ້ອຍເຮົາຖືໄດ້ ຖືເອົາ ນັ່ງໜ້ານຳກະໄດ້ ພວກເສື້ອ ດຽວແມ່ປິກຈະໄປນັ່ງໜ້າພຸ້ນ ອີຫຍັງ ຄົນໂສດໄປນັ່ງໜ້າ ພວກຄົນໂສດ ເຄື່ອງຂອງເດີ ເດີ ພວກມີລູກມີຜົວນີ້ມານັ່ງນະ ຈະນັ່ງທັງກະສອບໂລດ ບໍ່ເປັນຫຍັງ ກະສອບເຄື່ອງ ກະເປົາເຄື່ອງ ບໍ່ເປັນຫຍັງນະ. ກະເປົາເຄື່ອງບໍ່ເປັນຫຍັງດອກ ໄປນັ່ງຫຍັງຢູ່ຫັ້ນ ນັ່ງຢູ່ໃນພີ້ ໂຕໃດມັນເບົາເຮົາອຸ້ມກະໄດ້ ນັ່ງທາບໂຄະຫັ້ນ ຢ້ານ ເພາະວ່າທາງເຮົາມັນບໍ່ດີ ຂຶ້ນກະຂຶ້ນຕິ ນີ້ຍັງມີບ່ອນນັ່ງ ອັນນີ້ນີ້ອຸ້ມເອົາກະໄດ້ນີ້ຫັ້ນ ໃຫ້ແມ່ປິກອຸ້ມກ່ອນ ນີ້ນີ້ ຄ່ອຍໆ ນັ່ງລົງ ກະຕຸກຫັ້ນຍໍກະໄດ້ ບໍ່ຕ້ອງໃຫ້ມັນນັ່ງດອກ ກະຕຸກຫັ້ນນັ່ງໃນຕັກເຮົາ ກະຕຸກມັນເບົາໆໜຶ່ງ ໂຕອັນນີ້ມັນຂີ້ລ້າຍ ເຮົາກະລິອອກ ຄັນວ່າມັນຍັງເຕັມງາຈັ່ງຊີ້ນີ້ ເຮົາກະປະນີ້ ໃບງາມຫັ້ນນະ ໂຕນີ້ຫັ້ນ ຄັນມັນ ຖືວ່າເປັນລຳແກ່ເນາະ ລຳແກ່ ຄັນມັນຊິໝາກກະນີ້ແລ້ວໜ້ອຍໜຶ່ງ ນີ້ ນີ້ ເຮົາກະເອົາອອກປະ ຄືໃນນີ້ຫັ້ນບໍ່ມີເລີຍ ແມ່ນ ມັນແກ່ແລ້ວ ແນວນີ້ນີ້ ຄັນປົງໃບ ຄືໃນນີ້ເປັນເນາະ ໂອ້ຍ ບໍ່ເປັນ ນີ້ເອົາອອກໝົດ ກະຫຼືວ່າເປັນນີ້ ອັນນີ້ຄັນມັນມີແໜງແດ່ກະຕັດອອກໝົດເລີຍ ບໍ່ແລ້ວ ຄືວ່າແນວນີ້ຫັ້ນ ປົກກະຕິມັນຕ້ອງແຕກອອກມາຈີ່ທັງຂ້າງອີກເດ້ ບໍ່ເປັນ ແບບວ່າມັນບໍ່ສົມບູນແລ້ວເດ້ ໂອ້ ຖ້າວ່າມີໃບ ຖ້າວ່າມີໃບ ມີໃບທາງນີ້ຫັ້ນປະແມ່ນບໍ່ ຄືໃນນີ້ເນາະ ມີໃບ ຄັນມັນມີໃບຫຼາຍແນວນີ້ກະເອົາອອກໝົດ ໂຕນີ້ແຫຼະ ບໍ່ ເຮົາກະຕ້ອງໄດ້ສອນວິທີກ່ອນ ເຮົາຈັ່ງລົງສະໜາມຫັ້ນນາ ບໍ່ແມ່ນວ່າໄປເຮັດໂລດຫັ້ນ ເຮົາບໍ່ເຄີຍຫັ້ນນາ ໂອ້ ຂ້ອຍບໍ່ແລ່ນດອກຂ້ອຍ ມັນຢ້ານພໍ່ມັນແລ່ນລົງ ໄດ້ບໍ່? ເຈົ້າອຸ້ມໂຕນີ້ ຍັງອີກຄົນໜຶ່ງນີ້ເດ້ ເຮັດຈັ່ງໃດນີ້ ຂຶ້ນມາພີ້ນາ ພີ້ນາ ເອົາມາກຸບໄປ ເອີຍ ຂຶ້ນໃສກະໄດ້ນະ ນີ້ເດ້ ກະຕຸກໂຕນີ້ອຸ້ມກະໄດ້ນີ້ ໄດ້ບໍ່? ຄັນບໍ່ໄດ້ກະນັ່ງໜ້າແດ່ກະໄດ້ ເຈົ້າກະລົງພີ້ນີ້ ເອົາຂາເຈົ້າຢ່ອນມານີ້ ນີ້ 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 ເຈົ້າ ເຈົ້າລົງມານີ້ ບໍ່ ຜູ້ນີ້ນີ້ ຜູ້ລົງງ່າຍນີ້ ຫັ້ນເດ້ ໝໍນ້ອຍນັ່ງຫັ້ນກະໄດ້ ກະເບິດແລ້ວນີ້ແຫຼະ ໝົດແລ້ວບໍ່? ແລ້ວ ຂາຕ້ອງລ້ຽງຍົກໃຫຍ່ຄັ້ງສຸດທ້າຍ ໂອ້ຍ ຢາກໃຫ້ເຈົ້າເອີຍ ຢ່າວ່າ ຢ່າວ່າຍົກໃຫຍ່ ພໍດີດອກເນາະ ຕັ້ງ 10 ທົບເລີຍໄດ້ ທ່ຽວໄປທ່ຽວມາ ກະກັບພຸ້ນແລ້ວ ຂອງຫົວໜ້າບໍ່ທັນສັ່ງລູກນ້ອງແລ້ວ ປຸບປັບປຸບປັບກ່ອນ ປີໜ້ານີ້ບໍ່ໄດ້ ຕ້ອງໃຫ້ຄຳສັ່ງລົງມາກ່ອນເນາະ ແມ່ແຕ๋ວເນາະ ພ້ອມແລ້ວພາຍຖົງໄປເລີຍ ບໍ່ເອົາ ມາກະທາງນີ້ກະກຽມເບິດແລ້ວ ຫ້ວຍ ຄອບແລ້ວພາຍຖົງເລີຍນີ້ບໍ່ໄດ້ເນາະ ບໍ່ໄດ້ແລ້ວ ນາຍຫາຍຍັງໄດ້ຄອບແລ້ວ ຄອບແລ້ວພາຍຖົງໄປ ພາຍຖົງໄປຄອບນີ້ ຄຳວ່າເຈົ້າຊິນອນແຕ່ນ້ຳກັອກແລ້ວມັນກະສວຍເນາະ ແມ່ນບໍ່ ຄືໄອ້ໄຊຫັ້ນ ຂ້ອຍກະວ່າແຕ່ເຊົ້າຢູ່ ຫາກມັນບໍ່ເຊົ້າຂອງຂ້ອຍ ເຮັດຈັ່ງໃດ ແລ້ວກະແຖມເມື່ອຍອີກ ຄັນເຮົານອນຢູ່ພີ້ ເຊົ້າ 8 ໂມງ ແມ່ນ ໄດ້ສ່ຳໃດກະເອົາ ແລ້ວແຕ່ວ່າຊັ້ນເນາະ.